ຕຳເຂົ້າສານເສກບັດນີ້ພີ່ນ້ອງ ເສກກັນເນາະ ນະໂມ ມາ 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 ທີເດັດ ພະເອກ ນີ້ ຍົກຈູຈີໃຫ້ເປັນພະເອກ ຈັກອັນໃດຊິເປັນພະເອກ ຈັກອັນໃດຊິເດັ່ນກວ່າກັນ. ສະບາຍດີພີ່ນ້ອງ ຢູ່ກັບຊ່ອງຄິດແທບກັບສາວລາວ ມາອັນຈີ່ເນາະ ເຮົາຊິມາແກງໃສ່ໜໍ່ໄມ້ແມ່ນບໍ່? ເຮົາຈະແກງໃສ່ໜໍ່ໄມ້ ນີ້ ໜໍ່ໄມ້ກິມຊູງເນາະ ອັນນີ້ຊື້ນຳເພິ່ນພີ່ນ້ອງ ເຂົາອັນປູກເອົາ ກິນໜໍ່ໄມ້ປູກໄປກ່ອນເນາະ ຊ່ວງນີ້ຝົນຕົກມາຈະກິນໜໍ່ໄມ້ທຳມະຊາດ ຊິແກງໃສ່ຈູຈີ່ຫັ້ນນະ ດຽວເຮົາທຸບແລ້ວກໍໄປຕົ້ມກ່ອນ ມັນເປັນຂະແໜງມັນເນາະ ອັນນີ້ມີແບບວ່າໜໍ່ໃຫຍ່ກັບຂະແໜງ ເຂົາເຈົ້າເລືອກແບບຂະແໜງຈັ່ງແຊບ ເຄື່ອງກໍບັກຫຼາຍ ນີ້ອັນ ໃຜລືມຜັກກາດຫຍ້າລະບໍ່? ສາວພຽວເກັບນະ ບັກດົນໆລະ ບໍ່ທັນໄດ້ມີເວລາກິນ ຫໍ່ໃບຕອງໃສ່ຕູ້ເຢັນໄວ້ ມັນກໍພໍໄດ້ຢູ່ ກໍຍັງບໍ່ທັນໄດ້ຫ່ຽວປານໃດ ວ່າຊິເອົາໄວ້ກິນກັບພວກຊຸບໜໍ່ໄມ້ ຫຼືແກງໜໍ່ໄມ້ນີ້ກໍໄດ້ຫັ້ນແຫຼະ ນີ້ຈັ່ງມີເວລາເອົາອອກມາກິນ ເພາະວ່າມັນຕ້ອງກິນກັບກ່ຽວກັບໜໍ່ໄມ້ບໍ ຫຼືວ່າກັບປົ່ນກັບແຈ່ວກໍໄດ້ເນາະ ເອົາ ມັນຊິຫ່ຽວກ່ອນ ພີ່ນ້ອງລືມລະບໍ່? ໄປເກັບຜັກກາດຫຍ້າກໍບໍ່ເຮັດກິນຈັກເທື່ອ ບໍ່ມີໃຜຖາມຫາ ໃສ່ລືມລະ ກໍຊິຕົ້ມໜໍ່ໄມ້ກ່ອນ ທຸບໃຫ້ມັນກິນ ກໍຈືດງ່າຍ ເວລາແກງມັນກໍຈັ່ງເຂົ້າເນື້ອເຂົ້າໜັງ. ເອົ້າ ເຊແລ້ວ ຕົ້ມມັນ. ພີ່ນ້ອງມາເບິ່ງຈູຈີ່ເຮົາບາດນີ້ ໂອ້ ພຸ້ນນະ ຫຼາຍ ຕື່ນສະມາສະພຽວລ້າງເປັນອັນດີໆແລ້ວເນາະ ມັນຈະອັນຂີ້ອອກໄດ້ພີ່ນ້ອງ ເວລາແຊ່ນ້ຳຈະຂີ້ອອກນີ້ ສະພຽວລ້າງດີໆແລ້ວນ້ຳກໍເລີຍໃສ ນະ ຈູຈີ່ໂພດບໍ່ ຂົ້ວນຳ ຂົ້ວກິນນຳ ແລ້ວກະແກງໃສ່ໜໍ່ໄມ້ນຳ ເພາະມັນຫຼາຍເນາະ ເຮີ້ຍ ອອນຊອນແທ້ເດ້ ບາດມ້ຽງສຽງຂອງ. ໂພດ ໂອ້ຍ ພີ່ນ້ອງເອີຍ ເບິ່ງເດີ ໃຜມັກກິນແມງນີ້ສະອອນເລີຍເດ້ນີ້ ຈູຈີ່ໄດ້ບັນດາແມງນີ້ ຈູຈີ່ນີ້ແຊບທີ່ສຸດ ມັນພ້ອມ. ເຮົາກໍຕ້ອງເດັດປີກກ່ອນເນາະ ເດັດປີກເດັດຕີນ ເພື່ອໃຫ້ມັນກິນງ່າຍໆ ໃສ່ອັນແກງໜໍ່ໄມ້ ຕົວນ້ອຍກໍບໍ່ເດັດ ເດັດແຕ່ຕົວໃຫຍ່ເດີ້ ກໍເຮັດໄດ້ຫຼາກຫຼາຍເນາະພີ່ນ້ອງ ຈູຈີ່ ຂົ້ວ ແລ້ວຕຳແຈ່ວ ໃສ່ໝາກມ່ວງກໍໄດ້ຄືກັນ ຕຳແມງຈີນູນ ແມງຈັກຈັ່ນ ແຊບກວ່າຊ້ຳ. ເອົາ ຈີ່ມີເຂົາຢູ່ໃສລະ? ມີຕົວທີ່ມີເຂົາພ້ອມນະ ມີເຂົາຄືງົວ ຄືຄວາຍ. ເຮັດບົດພີ່ນ້ອງ ໃສ່ນ້ຳຈັກໜ້ອຍ ພໍເປັນກະໄສ ກະມີອັນປາອີ່ເຮີໜ້ອຍໜຶ່ງ ບໍ່ແຍ່ງຊີນຈູຈີ່ປານໃດດອກ ສາມສີ່ໂຕ ຕື່ມໜ້ອຍໜຶ່ງ ເທົ່ານັ້ນລະ ຜັກຄະຜັກຫຍັງ ເຮົາກະທາໜໍ່ໄມ້ແບບຈືດ ແຕ່ວ່າເຮົາກະຊິແກງນະບັດນີ້ ຈູຈີ່ກະເດັດປີກແລ້ວລະ. ບົດກະດອກອ່ອນຢູ່ພີ່ນ້ອງເອີຍ ແກງແຊບ. ເຮົາກໍຊິເອົາເຄື່ອງຕ່າງໆ ເວລາຜັກຫຍ້າ ໂອ້ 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 ເຈັບແທ້ເດ້ ໜາມ. ອັນນີ້ແຫຼະ ມີຄົນວ່າຜັກຄະນະ ຂ້ອຍຊິປຽບທຽບໃຫ້ເບິ່ງ ມີຄົນວ່າຜັກຄະ ເອີ ຜັກຄະຂຽວໆແບບນີ້ ອັນນີ້ຜັກຄະ ອັນນີ້ຜັກກາດຫຍ້າ ມັນຄືກັນໝ່ອງໃດ? ບໍ່ຄືເດ້. ອັນນີ້ເຂົາວ່າເປັນສົ້ມປ່ອຍນະ ຄືອັນນີ້ສົ້ມປ່ອຍນະ ຖ້າວ່າເບິ່ງຜິວເຜີນກະ ຫວາຍ ສົ້ມປ່ອຍເລີຍແຫຼະນະພີ່ນ້ອງເນາະ ມັນຄ້າຍກັນຢູ່ ຜັກຄະແນວນີ້ ກໍຊິໃສ່ພວກນີ້ລະ ໄປ ເອົາໄປລ້າງ ທັງລ້າງທັງເກັບ ອັນຜັກກາດຫຍ້າ ໜາມແຂງກວ່າຜັກຄະອີກ. ກິນກັບແກງໜໍ່ໄມ້ແຊບທີ່ສຸດ ຜັກຄະບາດນີ້. ຕຳເຂົ້າສານເສກບາດນີ້ພີ່ນ້ອງ ເສກກ່ອນ ເສກກ່ອນ ມັນຈັ່ງແຊບ. ເສກໄລ່ຜີທະເລບໍ່? ຜີທະເລມັນບໍ່ຢ້ານດອກ ເຂົ້າສານເສກ ຂ້ອຍເສກຄ່ອຍໂພດ. ໂອ້ຍ ບຶມໆໆໆ ມັນບໍ່ປິດ ມັນໄຕ່ອອກ ຈີຄັບ. ໃສ່ຢານາງ ອຸ້ຍໆ ບາ ບາ ບາ. ຫຍັງຄືເອີ້ນອັນໃບຢານາງເນາະ ມັນມາຈາກໃສພີ່ນ້ອງ ຊື່ໃບຢານາງ? ສົງໄສໄປເບິດແລ້ວຂ້ອຍນະ ແຕ່ວ່າຖ້າຄົນຢາກຮູ້ກໍຕ້ອງຖາມເນາະນ້ອງ. ດຽວເຮົາໄປເທນ້ຳ ອັນຈືດແລ້ວເນາະພີ່ນ້ອງ ເຮົາກໍຕັກອອກ ເທນ້ຳຂົມຖິ້ມ. ລົງໄປອີກລອບໜຶ່ງ ແກງເດີບາດນີ້ນະ ມາເດີ ມາລະ ມາເດີ ມາເດີ ແກງໜໍ່ໄມ້ໃສ່ຈີ່ເດີບາດນີ້. ມາປຸງກ່ອນມັນ ໃສ່ປາແດກຂວດ ນີ້ນ້ຳຕານ ໃສ່ກົມກ່ອມຈັກໜ້ອຍ ແປ້ງນົວ ເຮົາກໍຈະໃສ່ປາແດກອັນຕອນນຳ ຈັກຕອນໜຶ່ງ ຕອນໜຶ່ງພໍ. ມາ ໃສ່ເຫັດບົດ ເຫັດບົດ ປາອີຮື ແກງມະຍຸມະຍາຍ ແກງເປີະນີ້ ເປີະຂອງແທ້ ປະເລີະເປີະເປື້ອນ ໄມ່ເປື້ອນເດ້ ແກງເປີະເນາະ ຄົນໄທ ພາກກາງຈະເອີ້ນແກງເປີະ ເຫັນບໍ່? ລາວເຮົາກະແກງໜໍ່ໄມ້ ໃສ່ເຫັດ ໃສ່ອັນ ຫຍັງລະ ໃສ່ຈຸຈີ ອຸ້ຍ ມາ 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 ທີເດັດ ພະເອກ ອັນນີ້ຍົກຈຸຈີໃຫ້ເປັນພະເອກ ຈັກອັນໃດຊິເປັນພະເອກ ຈັກອັນໃດຊິເດັ່ນກວ່າກັນ ອັນໃດຊິເດັ່ນກວ່າ ບໍ່ຮູ້ເລີຍ ມະຍຸມະຍະລວມກັນ ໂອ້ຍ ຫອມ ເທວະດາ ບ້ານມຽງຊຽງຂອງນະ ຄັກບໍ່ພີ່ນ້ອງເອີຍ ໃຜບໍ່ຫິວໄປຫາໝໍເດີ ບໍ່ຫິວເຂົ້ານີ້ນະ. ເອົາ ເຮົາກະຖ້າໃຫ້ທຸກຢ່າງສຸກ. ແກງໜໍ່ໄມ້ ໂອ້ ຈະແຊບຄັກ ແຊບປາຄາເນາະ ໃສ່ແບບນີ້ເດີ ມັກໃສ່ແບບນີ້. ອື້ຫື ກິ່ນຕະຫຼົບອົບອວນ ສຸດຍອດເລີຍລູກພີ່. ປາດ ຮ້ອນ ນັ່ງຂ້າງເຕົານີ້ ຊິສຸກນຳແກງລະ ຮ້ອນ. ຮຽບຮ້ອຍພີ່ນ້ອງເອີຍ ແກງໜໍ່ໄມ້ໃສ່ແມງຈຸຈີ. ອຶບ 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 ອຶບ. ມາພີ່ນ້ອງທຸກຜູ້ທຸກຄົນ ແກງໜໍ່ໄມ້ໃສ່ຈຸຈີນຳກັນ. ເນາະ ແກງແບບບ້ານໆ ເຮົາ ມະຍຸມະຍະນີ້ລະ ຜັກຂາໄດ້ມະຍຸມະຍະ. ຜັກກາດຫຍ້າ. ຄົນບໍ່ເຄີຍກິນກະຢາກຮູ້ລົດຊາດແມ່ນບໍ່? ສົ້ມໆ ໜ້ອຍໜຶ່ງ ຫອມຄືແມງແຄງ ແມງແຄງ ອັນຫຍັງກະໄດ້ ກິ່ນແມງແຄງຫັ້ນລະ ມັນຈະຫອມ ກັບໝົກໜໍ່ໄມ້ ກັບປົ່ນ ກັບແຈ່ວ ກັບລາບ. ມາພີ່ນ້ອງ ກິນນຳກັນທຸກຜູ້ທຸກຄົນ ແກງໜໍ່ໄມ້ ທີ່ເຫຼືອກະຊິຂົ້ວຈຸຈີນນະ. ມາກິນນຳກັນ ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.